ເຈືອງນີ້. ລຸງໃສ່ເອົາໄວ້ນີ້ກ່ອນກໍໄດ້. ບໍ່ຊຽງຝາກອັນນີ້ມາໃຫ້ ເປັນສວນເຂົາເຈົ້ານະ. ເປັນບ້ານສວນບໍ່ດີ. ເອີ ເປັນບ້ານສວນ ມີໝາກກ້ວຍ ມີໝາກມີ້ ໝາກນັດ. ໂອ້ ຍ ມີສະໝຸນໄພ ມີຫຍັງ ມີຄົບເບິດນີ້ ຂ່າ ຂີງ ຫຍັງ. ບໍ່ຊຽງຕອນຄ່ຳ. ເອີ ໂອ້ ໃບອີ່ຕູ່ກໍໂພດໂພ. ໃບອີ່ຕູ່ເບິ່ງແດ່. ພີ່ນ້ອງເອີຍ ຫາກິນກັບຂະໜົມຈີນ. ຜັກອັນນີ້ງາມກວ່າໝູ່ກວ່າພວກອີ່ຫຼີ. ຜັກບຸ້ງນະ. ແມ່ນ ຜັກບຸ້ງນີ້ພີ່ນ້ອງເອີຍ ມັນກະໂພດກະໂພເນາະ. ງາມ ວ່າງາມ ງາມແຮງ. ເອົາໄປໂລະຂາຍໄປຫຍັງ. ໄປພີ່ນ້ອງໄປ ກາບທັກທາຍສະບາຍດີ ທັກທາຍສະບາຍດີກັນຕອນມືດຫູມືດຕາອີກເທື່ອໜຶ່ງເດີພີ່ນ້ອງເດີ ກັບຊ່ອງບ່າວລີສາຍບຸນ V2 ເນາະ. ເປັນຊ່ອງສຳລອງຂອງບ່າວລີອີກຊ່ອງໜຶ່ງພີ່ນ້ອງເອີຍ. ບ່າວລີກຳລັງເດີນທາງເຂົ້າໄປຫາບ້ານບ່າວຊຽງເນາະ ບ້ານພັກ ບ້ານພັກອາໄສທີ່ເພິ່ນເຊົ່າຢູ່ຫັ້ນແຫຼະ. ຂຶ້ນມາເຊໂປນຫຼາຍຫຼົບຫຼາຍເຫຼົ່າກໍບໍ່ເຄີຍມາ ຍັງບໍ່ມີໂອກາດໄດ້ມາຢ້ຽມນະຈັກເທື່ອ ມີແຕ່ໄປແວະເຮືອນລຸງເຮີມຫັ້ນແລ້ວກໍເມືອເນາະ. ເຮືອນບ່າວຊຽງນີ້ຍັງບໍ່ທັນມາຢ້ຽມຈັກເທື່ອ. ພໍດີທາງບ່າວຊຽງເພິ່ນເອົາເຄື່ອງ ເພິ່ນເອົາເຄື່ອງມາ ເພິ່ນຝາກເຄື່ອງມານຳບ່າວລີຫັ້ນນະ. ເພິ່ນໃຫ້ບ່າວລີເອົາເຄື່ອງມາໃຫ້ແດ່ວ່າຊັ້ນ ເພາະວ່າບ່າວຊຽງເພິ່ນຂຶ້ນມາກ່ອນແຫຼະ ເຄື່ອງມັນຍັງບໍ່ທັນມາ ແລ້ວເພິ່ນໃຫ້ບ່າວລີເອົາເຄື່ອງມາໃຫ້ ກໍເລີຍຊິເອົາເຄື່ອງໄປໃຫ້ເພິ່ນ ແລ້ວກໍຖືໂອກາດໄປຢ້ຽມໄປຢາມທາງເຮືອນບ່າວຊຽງກ່ອນ ເພິ່ນຢູ່ໝ່ອງໃດແຈໃດເນາະ. ເບິ່ງກ່ອນ ມາຮອດວັດແລ້ວເດ້ນີ້ພີ່ນ້ອງເອີຍ ຖາມເພິ່ນກ່ອນ ບໍ່ເຄີຍມາຈັກເທື່ອ. ໄປທາງໃດບາດນີ້? ລ້ຽວຊ້າຍຫຼືລ້ຽວຂວາ? ໄປພີ່ນ້ອງ ກຳລັງໄປຕາມ GPS ທີ່ບ່າວຊຽງສົ່ງມາ. ຈິງໆກໍຢູ່ໃກ້ໆນີ້ແຫຼະ ແຕ່ວ່າບ່າວລີບໍ່ເຄີຍເຂົ້າມາຈັກເທື່ອ. ໄປຖືກຢູ່ບໍ່ເດ້ບັດນີ້ເດ້? ບາງທີຊິລິກໍພາຫຼົງຄືກັນເດ້. ໃສ ຢູ່ໝ່ອງໃດ? ປຶບ ປຶບ ໄປ ນີ້ແຫຼະ ໄປນຳຊິລິ. 100 ເມດ ລ້ຽວຂວາ. ອີກ 100 ເມດ ລ້ຽວຂວາ. ໂອເຄ ຊິລິ ຢ່າຫຼອກກັນນະ ຊິລິ. ລ້ຽວຂວາ ແລ້ວຈຸດໝາຍຂອງຄຸນຈະຢູ່ທາງຂວາ. ອອກມາຕອນກາງຄ່ຳກາງຄືນ. ລ້ຽວຂວາບໍ່? ເອີຍ ຄືມືດແທ້ ເຮີ້ຍ ຈັ່ງໃດ? ຈຸດໝາຍຂອງຄຸນຢູ່ທາງຂວາ. ຢູ່ທາງຂວາ. ເດ້ບາດ ຊຸບ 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 ອໍ ໂອເຄ ຢູ່ນີ້ເນາະ ນີ້ເນາະ ເອີ ມາ ເຮີ້ຍ ຢູ່ພີ້ ບໍ່ເຄີຍມາຈັກເທື່ອ. ໂອ້ ກວ້າງຂວາງ ພີ່ນ້ອງເອີຍເນາະ ຢູ່ນີ້ກໍໄດ້ ທີ່ເທົ່າ ພໍຢູ່ແລ້ວນີ້ 3494 ອອກບໍ່ມື້ແລງນີ້? ປາດຕະ ກວ້າງຄັກອີ່ຫຼີ ເຄີຍມາຈັກເທື່ອ. ກໍບໍ່ໄດ້ໄກດອກພີ່ນ້ອງ ແຕ່ວ່າກໍບໍ່ມີໂອກາດໄດ້ມາ. ພໍໃສ ໂອ້ ກວ້າງຂວາງອີ່ຫຼີເນາະນີ້ເນາະ. ເອົາ ໂອ້ຍ ພີ່ນ້ອງເອີຍ ກາງຄືນມັນຢາກມືດແດ່ນະ ບໍ່ເຄີຍ ພໍຢູ່ອີ່ຫຼີເນາະ ພີ່ນ້ອງເອີຍເນາະ. ສະບາຍດີເດີ. ພີ່ນ້ອງເອີຍ ສະບາຍດີ. ມາຫຼາຍຫຼົບຫຼາຍເຫຼົ່າ ກໍບໍ່ມີໂອກາດໄດ້ເຂົ້າມາ ພີ່ນ້ອງເອີຍ ບ່າວລີກໍໄດ້ ກາງຄືນຊ້ຳຕິ. ເອີ ຫາກໍເດີນທາງມາຮອດເນາະ ເຈົ້າກໍເນາະ. ແມ່ນ ມາຮອດຫວ່າງໃດຫວ່າງໜຶ່ງນີ້ແຫຼະ ຫວ່າງຄ່ຳນີ້ນະ ໄປຢ້ຽມ. ເອົ້າ ນ້ຳກ່ອນ. ໄປຢ້ຽມນ້ອງປັອບ ນ້ອງອັນນັ້ນເພິ່ນ ແລ້ວກໍມາເລີຍ ມາພີ້ເລີຍ ພີ່ນ້ອງເອີຍ. ໃຫ້ມາເອົາເຄື່ອງເຈົ້າກ່ອນ ມາເອົາເຄື່ອງເຈົ້າກ່ອນ. ເຈົ້າປຽກໄປແລ້ວບໍ່ຈັກ. ເອົ້າ ຝົນຕົກບໍ່? ໂອ້ ໂອ້ຍ ເຫຼືອບໍ່? ເນາະ ຝົນດີແທ້ ນີ້ ຈັກຊິແມ່ນຫຍັງ. ອ້າວ ກ່ອງໃຫຍ່ແທ້ ແມ່ນຫຍັງອັນນີ້? ຫຼານໂຊກດີ. ຫຼານໂຊກດີ. ເອົາ ຈັກຊິຄືຫຍັງ. ໃຫຍ່ແທ້ນີ້ເນາະ. ອໍ ຂອງເດັກນ້ອຍບໍ່? ຂອງເດັກນ້ອຍ. ເພາະຂ້ອຍເບິ່ງນີ້ ອູ່ເດ້ ເອົາງ່າຍໆຊະ. ອູ່ຂອງທາງນ້ອງພະລັກນ້ອຍ. ນ້ອງພະລັກ ນ້ອງອັນນີ້ນະ ເຮືອນອາເຈືອງນີ້. ອ່ະ ເບິ່ງຊະ ເອົາໄວ້ນີ້ກ່ອນກໍໄດ້. ບໍ່ຊຽງຝາກອັນນີ້ມາໃຫ້. ບໍ່ແມ່ນ ບໍ່ຊຽງໃຫ້ຝາກເອົາອັນນີ້ມາໃຫ້ ເພາະວ່າມື້ຂ້ອຍເດີນທາງມານັ້ນ ເພິ່ນຍັງບໍ່ທັນໄດ້ມາສົ່ງມາຮອດ. ນີ້ແຫຼະ ພີ່ນ້ອງຫຼາຍຄົນຖາມເບິ່ງກໍເດີ ກ່ອງປະມານນີ້ ນີ້ ແສນ ລາຄາ ແມ່ນ 180,000 181,000 ພີ່ນ້ອງ. ເຮົາມາເສຍຢູ່ຝັ່ງລາວອີກຕ່າງຫາກ. ແມ່ນ ເສຍຕ່າງຫາກເດ້ ພີ່ນ້ອງ. ກ່ອງປະມານນີ້ເນາະ. ເຂົາເຈົ້າຄິດເປັນກິໂລໄດ໋ນີ້ນະ. ກໍບໍ່ຮູ້ວ່າເພິ່ນຄິດແນວໃດຄືກັນ. ກໍປະມານນີ້ແຫຼະພີ່ນ້ອງເອີຍ. ກໍຕີໄປເກືອບໆ 300 ບາດຊະ. 300 ບາດ. ແມ່ນ ເນາະ ຕີໄປ ຕີ 300 ບາດເລີຍງ່າຍໆ. ເກືອບ 300 ບາດ ພີ່ນ້ອງເອີຍເນາະ. ເອົາ ຂອບໃຈທາງບໍດີຫຼາຍ. ກຳລັງຊິຊັກເສື້ອບໍດີ. ຊັກກາງຄືນນັ້ນແຫຼະ ແລ້ວກໍຈັ່ງອັນນີ້ບໍ່ ແຊ່ໄວ້ກ່ອນ ເສື້ອຂາວມັນດຳເລີຍ ມັນອັນນີ້. ແຊ່ໄວ້ຈັກໜ້ອຍແລ້ວຊິຊັກ. ກໍມາແຕ່ຫາທາງນ້ອງປັອບບໍ່ເຈົ້າ? ແມ່ນ ແວະຫານ້ອງປັອບ ນ້ອງລ້ຽງເດ້ ສ່ຽວ ສອງສ່ຽວເພິ່ນຢູ່ນຳກັນ ແລ້ວກໍ ໂດຍ ກໍເລີຍມາຫາເຈົ້າເລີຍ. ນີ້ແຫຼະ ກໍໝ່ອງຫຼັບໝ່ອງນອນກໍນີ້ແຫຼະ ຂ້ອຍກໍ ມັນກາງຄືນນີ້ຊື່. ມີຫົກເຮືອແດ່. ແມ່ນເບິດເລີຍບໍ່ ທາງຫຼັງຫັ້ນກະ? ແມ່ນເບິດເລີຍ ຜູ້ສຸດພຸ້ນ ກວ້າງເດ້. ວ່າໄງ ເປັນສວນເຂົາເຈົ້ານະ. ເປັນບ້ານສວນບໍດີ. ເປັນບ້ານສວນ ມີໝາກກ້ວຍ ມີໝາກມີ້ ໝາກນັດ. ໂອ້ ຍ ມີສະໝຸນໄພ ມີຫຍັງ ມີຄົບເບິດນີ້ ຂ່າ ຂີງ ຫຍັງ ໜໍ່ໄມ້ກໍມີ. ແມ່ນເບິດເທົ່ານີ້. ວ່າງ່າຍໆ ສວນເຂົາເຈົ້າບໍ່ໄດ້ຢູ່ນະ. ແມ່ນ. ມີແຕ່ເຮົາເຂົ້າມາ ເຮົາດູແລສວນໃຫ້ເພິ່ນ. ໝາກກ້ວຍນີ້ກໍຢາກກໍກິນເລີຍ. ສຸກຫຼາຍເຄືອແລ້ວໝາກກ້ວຍກໍ. ໃຊ້ອັນຜັກຫຍ້າເຈົ້າປູກນະ ຢູ່ໝ່ອງໃດ? ພີ້ ພໍດີເລີຍ. ມັນ ຈັກມັນວ່າ ໂອ້ ມາຄ່ຳນີ້ພີ່ນ້ອງເອີຍ. ຂ້ອຍປູກແລ້ວຈັກຊິເອົາໄປທີ່ໃດ ມັນຫຼາຍໂພດ ເອົາໄປແຈກພີ່ນ້ອງກັນ ມັນໄປເລື້ອຍເລີຍ. ເຮັດເບິ່ງ ມາບຸກເຮືອນບ່າວຊຽງຕອນຄ່ຳ. ໂອ້ ໃບອີ່ຕູ່ໂພດໂພ. ໃບອີ່ຕູ່ເບິ່ງແດ່. ພີ່ນ້ອງເອີຍ. ຫາກິນກັບຂະໜົມຈີນ ກິນກັບເຂົ້າປຸ້ນນີ້ ແກງເຫັດແກງຫຍັງເນາະ. ແມ່ນ ຄັກ. ອັນນີ້ຫຍ້ານີ້ນະພີ່ ພວກແນ່ຜັກບຸ້ງ. ໂອ້ໂຫ ອັນນີ້ບໍ່ ອັນເຈົ້າເອົາເມືອນະ? ແມ່ນ ແຕ່ນີ້ນັ້ນຍັງບໍ່ໄດ້ລຸກນີ້ນະ. ງາມອີ່ຫຼີເລີຍ ເຂົາວ່າເນາະ ເປັນຫຍັງ? ອັນວ່າຂ້ອຍປູກກະມີແຕ່ຂີ້ຝຸ່ນ ຂີ້ງົວ ເອີຍ ຂີ້ຝຸ່ນກັບຂີ້ແກບ ແລ້ວກະກັບຂີ້ແບ້ ສາມຢ່າງແນ່ໃສ່ນະ. ມັນເປັນຜັກບົ້ງ ເພິ່ນເອີ້ນຜັກບົ້ງ ຜັກບົ້ງຈີນບໍ່? ຜັກບົ້ງ ແມ່ນບໍ່? ຜັກບົ້ງ ຈີນ ຜັກບົ້ງຫວຽດນັ້ນແຫຼະ. ແບບຜັກບົ້ງພັນ ເອົ້າ ບ້ານເຮົາເອີ້ນກໍໄດ້. ອັນນີ້ບ່າວບຸນລົກເອົາກີ້ນີ້ນີ້ ເພິ່ນມາລົກມາໃສ່ມາມ່າ. ຕົ້ມມາມ່າບໍ່? ຕົ້ມມາມ່າ. ໂອ້ຍ ງາມ ງາມອີ່ຫຼີ. ຕອນທີ່ຂ້ອຍລົກເມືອນະ ນານໂຕນີ້ບໍ່ໄດ້ ແຕ່ວ່າມານີ້ຍັງບໍ່ທັນມີເວລາເສຍຫຍ້າຢູ່ ມັນຍັງຮົກ. ແມ່ນ ແຖວຂອບມັນນີ້. ແມ່ນຫຍັງໃສ່ໂຕນີ້? ອັນນີ້ຜັກຂົມມັນນີ້ນະ ຜັກຂົມ ໃສ່ກັບ ກິນກັບໝູກະທະ ພວກອັນແກງກະດູກຫຍັງຫັ້ນນະ. ແມ່ນບໍ່ແລ້ວນີ້ ມັນຢາກຕາຍໄປແລ້ວ ມັນເຖົ້າໄປແລ້ວ ມັນບໍ່ມີໃຜກິນ. Oh my god. ປູກກະ ຜັກສ້ຽນກໍມີ ແຕ່ວ່າມັນອັນນັ້ນ. ແຕ່ວ່າງາມ ຜັກອັນນີ້ງາມກວ່າໝູ່ກວ່າພວກອີ່ຫຼີ. ຜັກບຸ້ງນັ້ນ. ແມ່ນ ຜັກບົ້ງນີ້ພີ່ນ້ອງເອີຍ ມັນກະໂພດກະໂພເນາະ. ງາມ ມື້ວ່າງາມ ງາມແຮງ. ເອົາໄປໂລະຂາຍໄປຫຍັງເຮີ້ຍ? ຈັກວ່າ ຖ້າບໍ່ໄດ້ຂາຍນ້ຳເມືອກນ້ຳມັນ. ໄປ ບໍ່ໄດ້ ຍັງບໍ່ໄດ້ຂາຍຈັກເທື່ອຫຼອກ. ເອົ້າ ນີ້ ມີແຕ່ກິນ ມີແຕ່ສ່ວນຫຼາຍກໍເອົາລົກໄປແຈກທັງເອື້ອຍເພິ່ນ ແລ້ວກໍທັງນ້ອງໆເພິ່ນນັ້ນແຫຼະ. ມັດ ບໍ່ງາມອີ່ຫຼີເດ້ ບໍ່ດີ ບໍ່ງາມອີ່ຫຼີ ແບບວ່າມັນປູກງ່າຍບໍ່? ມັນປູກງ່າຍ ມັນບໍ່ໄດ້ມີແບບ ເອົາ ບໍ່ໄດ້ແລຫຍັງມາກມາຍ ມີແຕ່ເອົາຂີ້ຝຸ່ນຮອງພື້ນ ແລ້ວກໍເອົານີ້ຫວ່ານ ແລ້ວກໍເອົາປົກ ແລ້ວກໍມັນແຕກຂຶ້ນມາ ແລ້ວກໍຫ້າມຫົດຊື່ໆໄດ໋. ແຄ່ນີ້ແຫຼະ. ບວກກັບຄົນບໍ່ມີເວລານີ້ ປານນັ້ນຍັງງາມປານນີ້ເບິ່ງແດ່. ຄັນວ່າດູແລມັນອີ່ຫຼີ ໂອ້ ຈັ່ງພໍແບບວ່າເຂົາເຈົ້າໄປຂາຍເນາະ. ແມ່ນ. ໄປຂາຍປູກໄປ ໂອ້ ຄັກອີ່ຫຼີ. ຫົວຈັງໄຄນະ ຂ້ອຍໃຊ້ແຖວແຈນັ້ນກໍຂໍໃຫຍ່ເບິດເລີຍ. ຕະກີ້ບໍ່ໄດ້ມີຫຍັງນະ ມັນເປັນເດີ່ນອັນນີ້ນະ. ໂອ້ ພິກໝາກໄຜ່ກັນນີ້ ພີ່ນ້ອງເອີຍ. ເອີຍ ນີ້ ເຕັມເລີຍນະ ພິກ ຜັກອີ່ຕູ່ກໍມີ ພີ່ ທາງນີ້ກໍໄດ້ ຕູ່ກໍອັນຢອດໃສ່ທາງແຈນຳ ກິນຫອມກັບເຂົ້າປຸ້ນ ພີ່ນ້ອງເອີຍ ວ່າແລ້ວກໍໄດ້. ໂອ້ ນີ້ ໝາກພິກໝາກພາຍ ຜັກອີ່ຕູ່ກໍຫຼາຍ ຕູ່ຜັກກະແຍງກໍມີເດ້. ບໍ່ ນີ້ຢູ່ລຸ່ມນີ້ ຍອດມັນໃຫຍ່ ຜັກກະແຍງ ມີຍອດຜັກກະແຍງ ນີ້ ເມື່ອຍເດ້. ໂອ້ ເທ່ເລີຍນີ້ ໂອ້ ພີ່ນ້ອງເອີຍເນາະ ຄົບຄັນ. ໂອ້ ຄັນດິນນີ້ຕັ້ງປູກຕັ້ງງາມໄດ໋. ມັນ ຂ້ອຍເວົ້າແລ້ວ ມັນເປັນນຳດິນນຳ. ເພາະວ່າເຮົາດູແລຫຍັງກໍບໍ່ໄດ້ມີຫຍັງມາກມາຍ. ຕົວນີ້ເຮືອນຄົວນີ້ ເຮືອນຄົວ ໝ່ອງເຮັດຢາເຮັດກິນເນາະ ນີ້ເນາະ. ນີ້ແຫຼະ ຖ້ວຍບ່ວງກັນ. ດີແຕ່ໄດ້ອັນນີ້ແຫຼະ ຂ້ອຍຢູ່ກໍມີແຕ່ເປີດແກັສຕຳ ທອດໃສ່ໄຂ່ຈຽວ ແລ້ວກໍແມ່ນຍຸກເລີຍ. ໂອ້ ງ່າຍອີ່ຫຼີນີ້. ຖ່ານກໍຊື້ຊ່ອຍເຂົາເຈົ້າມາວາງໄວ້ນີ້ ສະໜັບສະໜູນນາຍເພິ່ນຢູ່ຫັ້ນ ກໍໄດ້ຍັງບໍ່ທັນເຮັດໄວ້ນີ້. ໂອ້ ຄັກໆ ມັນ ນັ້ນແຫຼະ ນີ້ແຫຼະ ເປັນບ້ານສວນເຂົາເຈົ້າ ພີ່ນ້ອງເອີຍ. ຫ່າງຈາກທາງໃຫຍ່ນີ້ຈັກແມັດນີ້? ປະມານ 50. ປະມານ ຮອດໄດ້ 200 ນີ້ ທາງຍັງໃກ້ໆ. ໂອ້ ລົງໄປທາງນີ້ເນາະ ຂ້ອຍເພິ່ນມາທາງນັ້ນ. ແມ່ນ ບໍ່ຈັກ ເຂົ້າມາທາງນີ້. ນີ້ແຫຼະ ເຂົ້າມານີ້ກະ ອັນຕົງຂ້າມໄປນີ້ກະເຮືອນເອື້ອຍລາວນີ້ກະ ເຮືອນເອື້ອຍອາລົມດີນີ້. ເຮືອນຜູ້ຂາຍສົ້ມຕຳບໍ່? ແມ່ນ ເອື້ອຍອາລົມດີນີ້ ເຮືອນຫຼັງໃນເຮືອນພໍ່ກັບແມ່ລາວຫຼັງນີ້. ຢູ່ນີ້ບໍ່? ນີ້ເດ້ນີ້ ເປີດໄຟນີ້. ຫຼັງນີ້ແຫຼະ ຢູ່ໃກ້ໆນີ້ບໍ່? ແມ່ນ ມີຫຍັງກະມີແຕ່ຍ່າງຫາດິນນຳລາວນີ້ແຫຼະ. ຕົວນັ້ນຫ້ອງນ້ຳຢູ່ພຸ້ນ ຫ້ອງນ້ຳສອງຫ້ອງ. ກວ້າງອີ່ຫຼີນີ້ເນາະ. ເຢັນໄດ້ບໍ່ດີຄັກ ກະມັນກາງຄືນມັນກໍບໍ່ຢາກເຫັນຄັກປານໃດ. ມັນຕ້ອງ ນອນຢູ່ໃນພຸ້ນບໍ່ ທາງນັ້ນບໍ່? ແມ່ນ ຢູ່ໃນພຸ້ນ. ກັບເກ້ແຫຼະ ບໍ່ດີຫຼາຍເດ້. ໂອ້ຍ ໂອ້ my god ເປັນ 20 30 ໂຕພຸ້ນ. ໂອ້ ຢ້ານຂ້ອຍນະ ເພາະວ່າຊິຫາຄົນມາຈັບໃຫ້ໄປປ່ອຍຢູ່ ຫາກບໍ່ມີເວລາ ຂ້ອຍກໍຈັບນະ ຂ້ອຍຢ້ານ ຍ່າງເຂົ້າໄປໃນຫ້ອງນີ້ກັບຫຼາບຢູ່ ເມື່ອຍາມມັນໂຫຼດໃສ່. ໂອເຄ ໄດ້ແລ້ວ ປະມານນີ້ ມານັ່ງນີ້ກໍໄດ້ ມັນກໍຊິຕັ້ງກ້ອງ. ເອົາ ກິນນ້ຳກ່ອນ. ນັ້ນແຫຼະ ນັ່ງຫັ້ນແຫຼະ ນັ່ງກິນນ້ຳກ່ອນ. ຊິນັ່ງຄຸຍກັນຈັກໜ້ອຍ ແລ້ວກໍຈັ່ງຊິເມືອລະ ບໍລີກໍໄດ້. ຈະກິນເຂົ້າແລ້ວບໍ່? ຍັງຢູ່ ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ກິນບໍ່ລະ ຈຽວໄຂ່ຂ້ອຍຊິ ບໍ່ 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 ມີໄຂ່ຕົ້ມຢູ່ ລົດນ້ຳໜັກຢູ່ຊ່ວງນີ້. ຈຽວໄຂ່ກັບຍັງຫຍັງໃນຕູ້ກໍມີຢູ່. ໄດ້ແລ້ວ ໄດ້ແລ້ວ ບໍ່ໃຊ່ບັນຫາ. ໂອ້ຍ ເອົາ ພີ່ນ້ອງເອີຍເນາະ ຄືວ່າຊິຕົກກໍບໍ່ຕົກ ຝົນກະ ປຶບ ເຕັນຈັກໆ ພໍຢູ່ຢູ່ດອກ ຄັນແບບນີ້. ມັນກໍໄດ້ ຫາໝ່ອງຕັ້ງໄວ້ກ່ອນ ຊຸບ ມັນງຽບໄດ໋ ງຽບກວ່າຢູ່ພຸ້ນອີກ. ມັນໝ່ອງລຸງເຮີມຫັ້ນພາດ ມັນແປະທາງເລີຍນະ ມັນຕິດທາງ ມັນສະດວກໄປອີກຢ່າງໜຶ່ງ ລົດລາງກະສຽງດັງ. ແມ່ນ ແຕ່ວ່າຢູ່ນີ້ມັນງຽບອີ່ຫຼີ ພີ່ນ້ອງເອີຍເນາະ. ສະບາຍ ແບບວ່າມັນ ແບບມັນເປັນບ້ານສວນນະ ເວົ້າງ່າຍໆກໍໄດ້. ໝ່ອງຈອດລົດຈອດລາງນີ້ກໍຫຼາຍ ເຕະບານກໍຍັງໄດ້ເດ້ ເລີນໄດ້ ເຕະຕະກໍ້ເຕະຫຍັງແບບສະບາຍເດ້. ໂອ້ ມັນໂລ່ງຄັກ. ເທົ່າໃດອັນນີ້ເຊົ່າເພິ່ນ? ທາງອ້າຍເພິ່ນເອົານຳ 8 ລ້ານ ປີໜຶ່ງ ປີໜຶ່ງ 8 ລ້ານກີບ. ເພາະວ່າອັນກັບ ຮູ້ຈັກກັບທາງອ້າຍເພິ່ນແດ່ ເຮົາກໍເຄີຍຊື້ເຄື່ອງຂອງເຟີນິເຈີ. ຢູ່ໃສອັນ ຢູ່ເຊໂປນເດ້ ຢູ່ບ້ານໂພນມ່ວງ. ໂອ້ ຢູ່ເຊໂປນພຸ້ນ. ແມ່ນ. ຄົນໃດເດ້ບາດ ເຄີຍຊື້ອັນຕູ້ເສື້ອຜ້າໜ້າແພໄປມອບໃຫ້ບ້ານນ້ອງໄຊ ບ່າວບຸນຄົງ ອັນສອງໜ່ວຍ ກັບຕູ້ອອກຕູ້ເຢັນ. ມີຫຼາຍເທື່ອຢູ່ ທີມງານກໍໄປຊື້ນຳກັນຢູ່ຫັ້ນຢູ່ ຕູ້ເຢັນທາງບ້ານນ້ອງປູນາແດ່ ຕອນນັ້ນກໍໄປຊື້ນັ້ນແຫຼະ. ຄັກແຕ່ມີສວນແລ້ວ ບໍ່ດີຄັກ ເພາະມັນກວ້າງແຮງ. ໝາກກ້ວຍ ໝາກມີ້ ໝາກຫຍັງນີ້ ໂອ້ ສະບາຍ. ບໍ່ ອັນນີ້ມັນບວກກັບລາວເອງກະຕ່າງໃຫ້ຄົນມາເຝົ້າ. ແມ່ນ. ເຝົ້າເຮືອນແລ້ວມັນສອງເດ້ງເດ້ພີ່ນ້ອງ. ບາງຄົນນີ້ ເຮົາຕ້ອງຈ້າງເຂົາເຈົ້າເດ້ ມາເຝົ້າແມ່ນລະວະ. ມາເຝົ້າ. ອັນນີ້ມີຄົນມາຢູ່ເລີຍ ເຮົາໄດ້ເງິນພ້ອມ ແລ້ວມັນກໍໂອເຄຢູ່ເດ້. ເພິ່ນກໍ ເຮົາ ຕ່າງເຮົາດູແລສວນເລີຍແຫຼະ. ມັນກໍແບບອຸ່ນເຮືອນ ອຸ່ນຊານ ອຸ່ນເດີ່ນເຂົາເຈົ້ານະ ມັນກໍຄືມີ ຄັນບໍ່ມີຄົນຢູ່ນີ້ ໂອ້ຍ ໝຸ່ນມາແລ້ວນີ້. ໂອ້ຍ ເຂົ້າມາແລກນີ້ຮົກຄືຫຍັງນີ້. ຮົກຄືແບບຄືດົງນີ້ແຫຼະ. ບັດນີ້ເຂົາມາກໍຕັດຫຍ້າແປນດູແລ ທາງເຈົ້າຂອງອ້າຍເພິ່ນມາເຫັນ ເພິ່ນກໍດີໃຈ ເອົາມາເຊົ່າແລ້ວດູແລໃຫ້ບ້ານໃຫ້ເພິ່ນ. ເພິ່ນກໍແປນໂລ່ງນະ. ຫ້ອງກໍມີຫ້ອງຕໍ່ກັບໂຕນີ້ແຫຼະ ນ້ອງໄປເມືອງນີ້. ຈັກຫ້ອງ ເຫຼືອສອງ ສອງຫ້ອງ. ກັບຫ້ອງທາງໃນຫ້ອງໂຖຫັ້ນ. ແຕ່ວ່າຫ້ອງໂຕທາງນອກນີ້ ເຮົາຖ້າວ່າຊິຢູ່ກໍຕ້ອງປິດໂຕເທິງນີ້. ຕອນທີແລກວ່າບໍ່ໄລ່ວ່າຊິມາຢູ່. ວ່າຄັນນັ້ນກໍໃຫ້ຊື້ມັນເພດານມາປິດກັ້ນນີ້ກໍຢູ່ໄດ້ແລ້ວນະ. ຈັ່ງໄດ້ໄລ່ແລ້ວ ບໍ່ມີງົບຊື້ເພດານບໍ່ ຫຼືວ່ານີ້ໄດ້ ພາກັນໝຸ່ນຢູ່ເຮືອນລຸງເຮີມພຸ້ນ. ຢູ່ພຸ້ນ ສະຫຼອຍເຂົ້າຫັ້ນເລີຍ ບັດໃຜກໍຢູ່ຫັ້ນ. ຄືວ່າໄດ້ ມັນກະທາງ ມັນກະແປະທາງ ມັນແປະທາງ. ມັນເຂົ້າມານີ້ມັນກະອີກແນວໜຶ່ງ ກະດີໃຈພີ່ນ້ອງ ເພາະວ່າຖ້າເຮົາເຊົ່າຫ້ອງຄືແຕ່ກ່ອນນັ້ນ ປ້າ ບໍ່ແຮງເດ້. ມັນກະໜັກໜ່ວງຢູ່ ຄື ເພາະວ່າມື້ ດຽວນີ້ຫ້ອງຢູ່ແຖວນີ້ນີ້ 250,000 ແລ້ວເດ້. ແມ່ນ 300,000 ແລ້ວບໍ່ຈັກ. ອັນນີ້ຫ້ອງພັດລົມ ຫ້ອງແອນີ້ ກ່ອນຍັງວ່າ 200,000 ຢ້ານ 300,000 ລະເບິ່ງ. 200,000 ຂ້ອຍເຊົ່າ ແປະໄວ້ກິນ 300 ບາດ ພີ່ນ້ອງ ຕີໄປງ່າຍໂລດ ເງິນບາດ. ຄືນໜຶ່ງເນາະ. ແມ່ນ ເບົາລີມາແຕ່ລະຄືນ ແຕ່ລະເທື່ອ ຄືນໜຶ່ງ 300 ມາຄືນ ມາຮອບທີແລກຫັ້ນແປດຄືນ. ມາຮອບກ່ອນ ກໍໄລ່ເບິ່ງ ມື້ຕໍ່ມື້ເນາະ ບວກໄປ ແມ່ນ ຄືນຕໍ່ຄືນ ຕໍ່ຄືນຕໍ່ຄືນແລ້ວແຫຼະ. ຍ້ອນແບບນີ້ກໍໂອເຄແລ້ວ. ນີ້ມີເພິ່ນຊ່ອຍບໍ່ ຫຼືວ່າເງິນເຈົ້າເຊົ່າເອງ? ບໍ່ ອັນເງິນທາງເອື້ອຍເພິ່ນຊ່ອຍ. ເອື້ອຍໃຈດີເພິ່ນວ່າເຮົາມາຢູ່ແລ້ວເພິ່ນເຊົ່າໃຫ້. ເຊົ່າໃຫ້ເປັນປີເລີຍ. ແລ້ວກໍເຮົາເຂົ້າມາຢູ່ແລ້ວກໍບໍລິວັດຮັກສາທຳຄວາມສະອາດນະ ພໍດີທາງອາຈານນຳແດ່ ເພິ່ນກໍຊື້ເປັນເຕົາແກັສ ຊື້ ແລ້ວກໍທາງແມ່ອາລົງທາງປະເທດນະ ເພິ່ນກໍຊື້ພວກຂອງໃຊ້ຫຍັງຕ່າງໆແຫຼະ ເອີ້ນວ່າຄົບເບິດນະ ຢູ່ນີ້ນະ. ໂອເຄ ໃຊ້ ໂອເຄ ຄົວກໍໂອເຄ. ກໍແບບນ້ຳໄຟບໍ່ໄດ້ກ່ຽວບໍ່? ຄັນນ້ຳມັນກໍ ບໍ່ ນ້ຳໄຟນີ້ເຮົາຈ່າຍ ເຮົາຈ່າຍເອງຕອນນີ້ເນາະ. ແມ່ນ. ໄຟກໍເດືອນແລກເດືອນນັ້ນເຂົາຈ່າຍ 60,000. ເດືອນລ່າສຸດນີ້ກໍ 32,000 ກີບ. ທຳມະດາ ລາບຈານດຽວ. ມີແຕ່ຕູ້ເຢັນກັບເຮົາສາກຟືນ ສາກກັບເປີດໄຟນະ ຂ້ອຍເປີດໄວ້ຕະຫຼອດເດ້. ສອງສາມຮອບ ຂ້ອຍກໍເປີດອ້ອມໄປເບິດເລີຍໄດ໋. ມັນແຈ້ງແດ່ຈັກໜ້ອຍ. ກໍຖືວ່າ ໂອ້ ກວ້າງຂວາງຫຼາຍອີ່ຫຼີພີ່ນ້ອງ. ໂອ້ຍ ເນາະ ໂລ່ງສະບາຍບໍ່ດີ. ແມ່ນ. ຕົກບ່າຍຕົກຫຍັງມານີ້ ຮົ່ມມ່ວງນີ້ຮົ່ມນອນສະບາຍເດ້. ມັນເປັນໝາກບໍ່? ໝາກນະເປັນຢູ່ ແຕ່ມັນເບິດ. ກິນນຳ. ເປັນບ້ານສວນ ເຮົາເຮັດກຳແພງໄວ້ຄັກແນ່ເລີຍ. ອ້ອມເບິດໃນກຳແພງ. ເທົ່າໃດເດ້ເນາະ ຊື້ທີ່ກິນເນາະ ນີ້ເນາະ. ໂອ້ ໜັກຢູ່ເດ້ ລາວເວົ້າໃຫ້ຟັງມື້ນະ. ດິນພື້ນນີ້ນີ້ ເພາະວ່າແຕ່ກ່ອນນີ້ມັນກໍບໍ່ໄດ້ພຽງເນາະ ລາວປັບສາມເທື່ອແລ້ວ. ປັບເອົາອີກຕິ? ປັບສາມເທື່ອແລ້ວ ເບິດຫຼາຍແລ້ວນະ. ແຕ່ວ່ານາຍເພິ່ນບໍ່ໄດ້ມາຢູ່ ເພິ່ນບ້ານເພິ່ນຍ້າຍໄປຢູ່ບ້ານໂພນມ່ວງພຸ້ນ. ທາງເຊໂປນຕິດແຖວນາບໍ່ພຸ້ນ. ໃກ້ໆໝ່ອງເຈົ້າເຂົ້າໄປກາເຟພຸ້ນເດ້. ໂອ້ ໝ່ອງພຸ້ນລະ. ໂອເຄ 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 ໂອເຄ. ນັ້ນແຫຼະ ໂອເຄ ຢູ່ຂວາມື. ດິນມັນບໍ່ມີບັນຫາດອກພີ່ນ້ອງ. ມັນປະໄວ້ຫຼາຍປີ ເຮົາປະກາດຂາຍຫຍັງ ມັນກໍ ໂອ້ຍ ຊ່ຳຊິຂາຍ. ນີ້ນະ ກຳໄລບໍ່ແມ່ນງ່າຍ ສອງສາມເທົ່າໂຕ. ເລື່ອງດິນນະບໍ່ມີລຸກ. ແມ່ນແຫຼະ ຊື້ດິນໄວ້ນີ້ ນະ. ນ້ຳກັນ. ຂອບໃຈ ຂອບໃຈ ຂອບໃຈ. ມານັ່ງກິນເຂົ້ານີ້ກໍມີແຕ່ໝາບ້ານໃກ້ເຮືອນຄຽງແລ້ວ ເພິ່ນມານີ້ກໍ ເອົາໃຫ້ມັນກິນຕິ. ໂອ້ຍ ເຕັມປຶ້ງຢູ່ນີ້ນະ. ກໍບໍ່ເຫງົາ ສາມສີ່ໂຕນະ ກິນອີ່ມເບິດ ກິນບໍ່ໄດ້ກໍວາງ ເອົາຖ້ວຍມັນວາງມັນມາກິນ. ພີ່ນ້ອງຫຼາຍຄົນກໍເວົ້າຢູ່ວ່າ ບ່າວລີຄືບໍ່ມານອນນຳບ່າວຊຽງ ວ່າຊັ້ນນະ ຫຼາຍຜູ້ຫຼາຍຄົນເພິ່ນສົ່ງຫາຢູ່ ແຕ່ດົນແລ້ວກະ ພີ່ນ້ອງເອີຍ ມັນກະ ມັນເວົ້າກັນຫຼາຍຢ່າງ ຄືບ່າວລີເອງກະ ສ່ວນຫຼາຍກະມີແຕ່ນອນຢູ່ພຸ້ນປະຈຳ ຢູ່ເຊໂປນ ແລ້ວກະ ຄືຕື່ນມາເຮົາກະ ຄືບ່າວລີເອງຫັ້ນເລາະຖ່າຍຄລິບມາ ເລາະຖ່າຍຄລິບມາຕາມຖະໜົນຫົນທາງ ມີເຄື່ອງຂອງກັບພີ່ນ້ອງເພິ່ນຫາບໜໍ່ໄມ້ອີ່ຫຍັງໄປຂາຍ ເຮົາກະຖ່າຍຄລິບຫາມາແຕ່ພຸ້ນເລີຍນະ. ແມ່ນ ກະເພື່ອມາຮອດພີ້ກະຈົນບ່າຍຈົນຄ່ຳບາງທີກະໄດ້ນະ ກະອາໄສຕອນນັ້ນນຳແດ່. ຄັນຊິເວົ້າກະຕ່າງເລາະງານມາແຕ່ພຸ້ນ. ແມ່ນ ນີ້ ຖ່າຍງານມາແຕ່ພຸ້ນ. ຖ່າຍງານມາແຕ່ພຸ້ນ. ເຫັນພີ່ນ້ອງເພິ່ນກະຫຼາຍເດ້ທາງນັ້ນ ກະເພິ່ນຄືຮູ້ຫັ້ນແຫຼະ. ແມ່ນ ເພິ່ນລຳບາກຂາດແຄນ ແລ້ວເພິ່ນຫາບໜໍ່ໄມ້ໄປຂາຍເດ້ ມັນຊິມີຕະຫຼາດເດ້ ຢູ່ຫັ້ນກະ ເຮົາເຫັນເບິ່ງຄົນໃດພໍຊ່ອຍເຮົາກະຊ່ອຍຫັ້ນນະ. ແຕ່ວ່າຂຶ້ນມາພີ້ກະມີ ແຕ່ວ່າມັນມີກະມີກະບໍ່ຫຼາຍ ຢູ່ພຸ້ນກະຫຼາຍ ແລ້ວແຕ່ນະ ກະເຄີຍຢູ່ພຸ້ນປະຈຳ ບ່າວລີກະ ແລ້ວກະໄດ້ ກະຢູ່ນີ້ກະຄັກໄດ້ ມາເຫັນແລ້ວກະເໝາະ ເໝາະ ເໝາະຢູ່. ເຢັນຄັກຢູ່. ແມ່ນ ນີ້ກະທາງພີ່ນ້ອງ FC ກະວ່າຄັກຢູ່ນີ້ນະ. ແມ່ນໆ ເພາະວ່າບ່າວລີເຫັນແລ້ວມັນມັກແບບວ່າມັນທຳມະຊາດຫັ້ນນະ ມັກຄວາມສະຫງົບ ແບບວ່າຕົ້ນໄມ້ຕົ້ນຕອກ ແບບນີ້ແຫຼະ ແບບງຽບແບບຊີ້ແຫຼະ. ມັນບໍ່ວຸ່ນວາຍ ສຽງລົດກະແບບພໍດີໄກໆຫັ້ນນະ. ພໍດີ ພໍດີໄດ້ຍິນ ຄັກຢູ່ ຄັກຢູ່. ໝ່ອງຈອດລົດນີ້ກະຂ້າງໆພຸ້ນກະມີອີກໝ່ອງໜຶ່ງ ແລ້ວມັນຊິມີໂຊນລະບຽງທາງພຸ້ນເດ້. ໂຕທີ່ຂ້ອຍຍ້າຍເສົາອອກໄປນະ. ອັນນີ້ຈະຈອດນີ້ບໍ່ຕະເກົ່າ? ແຕ່ວ່າຊຸມື້ນີ້ນີ້ຂ້ອຍຈອດຢູ່ນີ້ ເພາະວ່າເຮົາຈອດຢູ່ໃນພີ້ນີ້ໄຄແດ່ ຄັນຈອດຢູ່ນອກພຸ້ນວ່າຕິດທາງ ຂ້ອຍຢ້ານເຂົາເຈົ້າຂີ່ລົດຂີ່ລາງ ຢ້ານມັນ ແມ່ນແຫຼະ ແມ່ນແຫຼະ ແມ່ນແຫຼະ. ເລີຍມາຈອດ ມາຢູ່ໝ່ອງລະບຽງໝ່ອງຂ້າງໃນພີ້ ໄຄແດ່. ຢູ່ນີ້ບໍ່ ເຂົານ້ອງສອນນ້ອງຫຍັງມາບຶ້ນໆນັ້ນກະ? ແມ່ນ ຢູ່ນີ້ລະ ເວັນນີ້ກະນ້ອງສອນມາຫຼິ້ນນຳ ແລ້ວກະມານັ່ງນີ້ລະຫຼິ້ນ ແລ້ວກະພໍນັ້ນແລ້ວກະນ້ອງເພິ່ນກະເມືອເຫັນເຮັດວຽກຢູ່ພຸ້ນ ເຮືອນນ້ອງອອນ. ມາຫຼິ້ນນຳກັນຢູ່ນີ້ລະ. ມາກິນສົ້ມຕຳກິນຫຍັງຢູ່ນີ້ພີ່ນ້ອງເອີຍເນາະ. ຄັກຢູ່ເດ້ນີ້ ແລ້ວຈັ່ງວ່າກັນ. ໂດຍ ແລະມີໂອກາດກະມາເຮັດກັບເຂົ້າກັບນ້ຳກິນຢູ່ນີ້ກະໄດ້ພີ່ນ້ອງ ບໍ່ຍາກ ມັນເປັນທຳມະຊາດ. ມັນຄ້າຍໆມັນບໍ່ໄດ້ແອອັດຄືຢູ່ພຸ້ນເດ້ ມັນໂລ່ງ. ມັນສ່ຳເຮືອນເຮົາເອງແຫຼະນະ ກໍວ່າແລ້ວກໍໄດ້ ມັນບໍ່ໄດ້ມີໃຜມາກໍ່ກວນ. ຄັນວ່າມັນບໍ່ຄືຫ້ອງເຊົ່າເຮົາເດ້ ເຮົາເຊົ່າບາງທີມັນມີແຕ່ຫ້ອງເຮົາເຍາະຢູ່ຫັ້ນນະ ອັນນີ້ມັນເປັນບ້ານເລີຍ ເປັນບ້ານສວນເລີຍນີ້ວະ. ບ້ານເລີຍແຫຼະ. ເປັນເດີ່ນເນາະ ເຮົາເວົ້າຫຍັງກໍແບບ ມັນບໍ່ມີໃຜໃກ້ປານໃດເນາະ. ຄ້າຍໆວ່າມັນບໍ່ຕ້ອງຢ້ານໃຜລິກໄລ່ຫັ້ນນະ ພີ່ນ້ອງເອີຍ. ສະບາຍນີ້ນະ ເຢັນສະບາຍ ຄ່ຳມາກໍຊິໄດ້ງຽບ ຕ່າງຄົນຕ່າງອັນນີ້ ບໍ່ໄດ້ຕິດທາງພໍປານໃດແດ່. ໄປ ມີແຕ່ປະມານນັ້ນແຫຼະພີ່ນ້ອງ ມັນຊິ ໂດຍ ເວລາກໍລ່ວງເລີຍ ພໍດີຂໍຈົບຄລິບໄວ້ພຽງສ່ຳນີ້ກ່ອນ ເອົານີ້ແຫຼະມາຝາກ. ອ່ະ ມີແຕ່ວ່າອັນນີ້ແຫຼະ ຈ່າຍເຈົ້າກ່ອນເດ້ ລືມເດ້ ບໍ່ໄດ້ເດ້. ອ່ະ ບໍ່ມີອັນນັ້ນບໍ່? ບໍ່ແລ້ວ ບໍ່ມີພໍດີບໍ່? ບໍ່ ເບິດນັ້ນແລ້ວ ເປັນຫຍັງເນາະ. ຮະ ເອົາ 180,000 ຂ້ອຍບໍ່ມີທອນເດ້ ມີຢູ່. ໂອ້ຍ ນີ້ນະ ໄວ້ນຳລົດເປັນຫຍັງ? ບໍ່ໄດ້ແລ້ວ ໄດ້ແລ້ວ 180,000 ເອົາໄປຊື້ໜໍ່ໄມ້ຊ່ອຍເດັກນ້ອຍກໍໄດ້. ໄດ້ລະ ໄດ້ລະ ໄດ້ລະ. ອັນນີ້ກໍທາງຄ່າໃຊ້ຈ່າຍ ອັນນີ້ ຝັ່ງພີ້ ຢູ່ຝັ່ງລາວພີ່ນ້ອງເອີຍ ແຕ່ວ່າທາງພີ່ເພິ່ນຝາກເງິນມາໃຫ້ທາງບໍ່ຊຽງແລ້ວ ໃຫ້ຊີ້ແຈງຈ່າຍເອງ. ໃຫ້ພໍດີລົບກວນທາງບໍ່ດີ ເພາະວ່າບໍ່ດີຂຶ້ນມາມື້ນີ້ກໍໄດ້ຖືໂອກາດໃຫ້ ໂດຍ ຂຶ້ນມາໃຫ້. ໂດຍ ເພາະວ່າເພື່ອບໍ່ຊຽງຊິລົງໄປ ມັນຈັກຊິມື້ໃດນະພີ່ນ້ອງ ເພາະວ່າຊ່ວງນີ້ກຳລັງຊິລໍຕິດຕາມວຽກງານທາງເຂດຂອງເລື່ອງຫ້ອງນ້ຳຫ້ອງໃນແດ່ ແລ້ວຕົວນີ້ກ່ອນ. ນີ້ແຫຼະພີ່ນ້ອງຖາມນະ ມັນ ເພິ່ນຖາມວ່າຄ່າສົ່ງເຄື່ອງມັນຕ້ອງລາຍລະອຽດແບບໃດ ມັນເວົ້າຍາກ. ນີ້ແຫຼະພີ່ນ້ອງ ໃຫ້ເບິ່ງຕົວຢ່າງງ່າຍໆເລີຍ. ແຕ່ ແມ່ນ ວັດຖຸໄດ໋. ແມ່ນ ອັນນີ້ກໍໜ້າຈະເປັນຂອງຫຼິ້ນເດັກນ້ອຍບໍ່ ຂອງ ເປັນລົດເຂັນບໍ່ ເປັນຫຍັງອັນນີ້ ເປັນອູ່ບໍ່? ເປັນອູ່ນອນ. ເປັນອູ່ນອນ ແລະອັນນີ້ເພິ່ນອາດຈະສົ່ງມາຢູ່ໃສ ເຄີຣີບໍ່ອັນນີ້ ແມ່ນບໍ່? ແມ່ນ ເພິ່ນສົ່ງມານີ້ບໍ່ ກໍເບິ່ງບໍ່ຍັງອອກບໍ່ລີກໍໄດ້ ຢູ່ໃສກໍຢ່າແຫຼະ ເພິ່ນສົ່ງຢູ່ໄປສະນີບໍ່ ຫຼືອີ່ຫຍັງກໍຢ່າ ແຕ່ວ່າບໍລິສັດຂົນສົ່ງຫັ້ນ ແມ່ນ ທີ່ເຮົາ ທີ່ມີທີ່ຢູ່ຫັ້ນ ມັນຢູ່ມຸກດາຫານເລີຍ ສົ່ງໃນປະເທດໄທເອງຫັ້ນແຫຼະ ສົ່ງມາບໍລິສັດຂົນສົ່ງຢູ່ມຸກດາຫານ ມາຈອດຢູ່ຮິມໂຂງຫັ້ນ ແລ້ວກະທາງຮິມໂຂງເພິ່ນສົ່ງຂ້າມມາຝັ່ງເຮົາອີກເທື່ອໜຶ່ງ. ເພິ່ນຊິຄັດຕໍ່ອີກຮອບໜຶ່ງ. ແມ່ນ ແມ່ນ ແຕ່ວ່າຕອນເອື້ອຍເພິ່ນໄປສົ່ງບໍ່ ເຮົາກໍບໍ່ຈັກວ່າເທົ່າໃດຢູ່ຝັ່ງໄທ ມັນກໍຕ້ອງເສຍຫັ້ນນະ ເສຍຄ່າສົ່ງຢູ່ໄທ. ເສຍສອງທາງ. ແມ່ນ ແຕ່ເພິ່ນສົ່ງຂ້າມນ້ຳໂຂງມາ ເຮົາກໍຕ້ອງເສຍຢູ່ຝັ່ງພີ້ອີກຫັ້ນນະ ເສຍສອງເດ້ງເດ້. ຕອນນີ້ມັນເວົ້າຍາກຢູ່ 300 ບາດ ໄປງ່າຍໆ ປະມານນີ້ແຫຼະ. ແລ້ວແຕ່ເຄື່ອງຂອງເຮົາ. ແມ່ນ ແລ້ວແຕ່ນ້ຳໜັກ. ແລ້ວແຕ່ນ້ຳໜັກ ເຂົາເຈົ້າຄິດເປັນກິໂລ. ໄປ ຢູ່ດີມີແຮງ ຂອບຄຸນຂອບໃຈຫຼາຍໆ. ໂດຍ ໂດຍ. ພີ່ນ້ອງເອີຍ ແລ້ວຈັ່ງວ່າກັນ. ຂອບໃຈຫຼາຍໆເນາະ ທາງ ໂດຍ ເອົາເຄື່ອງຂອງມາຝາກພີ່ນ້ອງເອີຍ. ໂດຍ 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 ໄປແລ້ວ ໄປແລ້ວ. ດຽວຊິໄປມອບໃຫ້ລາວ. ໂດຍ ຈັ່ງວ່າກັນ.